ເອົ້າ ມັນຄືຕອບແສງ. ສະບາຍດີເດີພີ່ນ້ອງ ລົງຕະຫຼາດ. ໂອ້ຍ ຈະແມ່ນເພິ່ນອັນຄັກເນາະ ແລ່ນຫາຕັ້ງແຕ່ໝາກແນວຜິດນີ້ ລູກຫຼານນະ. ປາດ ໝາກລະ 20,000 ກີບ ພຸດໂທທຳໂມ. ກຳລັງຊິທວງເຂົາ ມັນໃຫຍ່ທາງນີ້ ທາງນີ້ຕໍ່ ໜ້ອຍໃຫຍ່ກະ 20,000 ບໍ ເລືອກເອົາ. ເອີ ຖ່າຍໃຫ້ແດ່ ໂປຣໂມດໃຫ້ນຳແດ່. ປາດ ບ້ານໃດ ບັກໂມບ້ານໃດ? 10,000 ນະພໍ່ໃຫຍ່. ບ້ານນາລະໂອງ. ບັກໂມບ້ານນາລະໂອງ. ເອົາມື້ລະກໍຍັງໜ່ວຍ 10,000 ຄັນໜ່ວຍ 10,000 ລະເຂົາຊິຊ່ອຍ. ກໍແມ່ນແຫຼະ ເພິ່ນກໍຊິເອົາຢູ່ນີ້ແຫຼະ ກໍເຜື່ອບໍ່ໄດ້ກິນ ລູກຄືກິນຂ້ອຍໄອ. ເອີ ໄດ້ກິນຜູ້ດຽວນີ້ແຫຼະ. ນີ້ບໍ່? ໜ່ວຍ 10,000 ນີ້ ເອົາໜ່ວຍໃຫຍ່ໆນີ້ໂລດ. 10,000 ຊາ ຊິເອົານີ້ນະ. 10 ໄປຊື້ເຂົ້າ 15 ແລ້ວອວຍອອກແລ້ວບັດນີ້. ເອີ ພໍເສຍກັນຊື້ນະ ໄດ້ບໍ່? ຊ່ອຍໄດ້ນະແທ້. ນັ້ນ ເອົາໄດ້ເສີຍ ໜ່ວຍ 20,000 ຕໍ່ 10,000. ພີ່ນ້ອງປ້ອງປາຍ ຈັກພີ່ນ້ອງຜູ້ໃດ. ຈັກແມ່ນພີ່ນ້ອງຜູ້ໃດ. ເຮີ້ຍ ຈະແມ່ນຊະ. ແລ້ວລູກຄ້າເຮົາ. ພໍ່ໃຫຍ່ລາວໃຈດີ. ມາແຕ່ນາພອງຕິວ. ໂອ້ຍ ພີ່ນ້ອງບ້ານນາພອງຕິວ ຈະໄປເອົາຢູ່ ນາລະໂອງ ນາລະໂອງເດີ. ມານາລະໂອງ ໝາກໂມນະ. ແມ່ນ ໂປຣໂມດໃຫ້ແດ່ ນາລະໂອງ. ຂ້ອຍກໍຢູ່ນາລະໂອງແຫຼະ ຮ້ານໃຫຍ່ໆຫັ້ນແຫຼະ ຢູ່ຫັ້ນ. ໂອ້ຍ ນາລະໂອງກໍດຽວເຮົາກໍແວ່ຊື້ໄດ້ເລີຍ ມາ. ຄືບໍ່ຈື່ກັນ. ໂອ້ຍ ກອງໃຫຍ່ໆນະ ກອງບັກຫຼາຍໆນະ ໃນແຈນັ້ນນະ. ແມ່ນແລ້ວ ແມ່ນແລ້ວ. ຄັນກາຍມາແລ້ວແວ່ຊື້ໂລດ. ເອີ ຄິດຢາກກໍແວ່ໂລດ. ຢາກກໍແວ່ໂລດ. ກິນແລ້ວຕ້ອງໄດ້ຊື້ເດີ ຫຼືອີ່ມແລ້ວກໍບໍ່ຊື້. ແມ່ນແລ້ວ ພໍ່ໃຫຍ່. ເພາະກິນອີ່ມແລ້ວໃຫ້ຊີມແລ້ວກໍບໍ່ຊື້ ບັດນີ້ພີ່ນ້ອງເອີຍ. ກິນກ່ອນ ກິນ ກ່ອນ ອີ່ມແລ້ວເນາະ. ອີ່ມແລ້ວກໍພາກັນໜີແລ້ວບັດນີ້. ໄປແລ້ວບັດນີ້. ບໍ່ເປັນຫຍັງ ໄປ. ໃນກໍບໍ່ໄດ້ຫຼາຍດອກເຮີ້ຍ. ກະທຽບມັກໃຫ້ແດ່ນີ້ ບໍ່ມີໃນ. ໃຫ້ເຮົາແດ່ ໂຕບໍ່ມີໃນແໝ່. ໂຕບໍ່ມີໃນບໍ່? ເອົາໝາກໂຕບໍ່ມີໃນເດີ. ລົງມາກໍຊິໃຫ້ຫິ້ວໝາກໂມໂລດພີ່ນ້ອງ ຍາຍດາວນະ ກະໂພດກະໂພ. ຫາກະລົງມາຮອດປາຈີນ. ເອົາຊິຊ່ອຍເຈົ້າ ຈະເວົ້າແນວນັ້ນ. ຢ່າປາກເລີຍເດີ ຢ່າປາກເດີ ກະບາບລາວເຫັນວ່າກໍໄດ້. ໜ່ວຍລະ 20 ໂລດ. ໜ່ວຍລະ 20 ໜ່ວຍລະ 20 ພີ່ນ້ອງ ຢ່າປາກເດີ ມາຊື້ຊ່ອຍແດ່ ໜ່ວຍລະ 20. ກິນກ່ອນ ຟ້າວໄປໃສນີ້? ຈ່າຍເພື່ອນໃຫຍ່ເດີເຈົ້າ. ເອົາໜ່ວຍໃຫຍ່ແດ່ ເຫັນວ່າ. ເອີ ກໍໃຫຍ່ ໃຫຍ່. ພຽງເອົາໄດ້ພີ່ນ້ອງ ເອົາໄປນີ້ນະ. ໂອ້ ເຂົາກໍສອບກັນນີ້ ຫວານຢູ່ບໍ່? ເຂົາຕອນນີ້ເນາະ ມັນຄືໜ່ວຍໃຫຍ່. ບໍ່ ມາເຂົ້າຖົງຢາງ ມັນຄືໜ່ວຍນ້ອຍ. ຕ້ອງໃຊ້ລາວຫາໜ່ວຍນ້ອຍໃຫ້ເຮົາພີ່ນ້ອງ. ມາແຕ່ກິນ. ຈ່າຍເງິນກ່ອນ. ທຳໄມມັນແດດຈັງເລີຍ? ເອົາ ນ້ອງຟ້າ ອໍ ລົດລາວຫາກະຊິໄປເອົາ. ຊື້ຊະແດ່ ບັກໂມຫັ້ນ 15,000 ນີ້ນະ. ເອີ ພາກັນເຫັນໃນລົດກໍເອົາ ພໍແຮງ ໃຜຊິກິນຫຼາຍແທ້. ເອົາ ເພິ່ນເອົາໜ່ວຍ 20 ອັນນີ້ເພິ່ນໜ່ວຍ 15. ເອົາ ກໍ 15 ຄືກັນແຫຼະ. ເຈົ້າເອົາມາແຕ່ໃສແມ່ນົມ? ບໍ ແມ່ນົມ ເຈົ້າເອົາມາແຕ່ໃສແຫຼະນີ້ນະ? ເຈົ້າປູກເອງບໍ? ໝາກໂມຄືຫຼາຍກະດອກກະເດຍແທ້ພີ່ນ້ອງ. ຊື້ແລ້ວ ລູກຊື້ແລ້ວ. ປະ ຊິໄປຊື້ເຫັດຜູ້ບາດນີ້. ໄດ້ແລ້ວໝາກໂມຄົນລະໜ່ວຍເລີຍ. ຫິວໜັກເລີຍພີ່ນ້ອງເອີຍ. ໜັກກະຫິວ ຍາຍດາວພາຫິວ. ໄປນຳກັນກໍຕ້ອງມັນຄືກັນ. ໄປຊື້ເຫັດບົດເດີບັດນີ້ເດີ. ໂອ້ຍ ຕອນໃດກໍກິນແຫຼະ. ໄດ້ຂຽດນ້ອຍ ແລ້ວກໍຊິມາຊື້ເຫັດບົດໄປແກງ. ນີ້ເດ້ ຊື້ເລີຍ. ເອົາເຫັດບົດໃຫຍ່ບໍ່? ຂີດເທົ່າໃດເຫັດບົດໃຫຍ່ນະ? ເຫັດບົດຂີດລະ 30 ບາດ ສອງຂີດ 50. ເອົາສອງຂີດ. ເອົາໃໝ່ເລີຍ ເອົາແບບເປັນຈານ. ຈະເອົາໂຕໃຫຍ່ຈ້າ. ກໍເລືອກເອົາໄດ້ໄໝ? ເອົາໃໝ່ເນາະ. ເອົາໃໝ່ຈ້າ. ອັນດອກບັກໃຫຍ່ຄືອ່ອນເລີຍ. ເອີ ເຂົາເຈົ້າປູກເປັນເດ້ເຖົ້າ. ໂອ້ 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 ເລືອກກັນເດີພີ່ນ້ອງເອີຍ. ເອົາລາຍດອກໃຫຍ່ນະ. ເອົາ ແມ່ນຊະບໍ່? ເວົ້າອີກເດີ. ແມ່ນດອກໜາໆ ໜາໆ ມັນຈັ່ງເໜັບ ໜາໆ ໜາໆ. ໄດ້ຢູ່ ໃບມັນກໍດີຢູ່ເດ້. ແກ່ບໍ່? ອັນສີຂາວໂຕນີ້ນະ ມັນອ່ອນ. ເອີ ນັ້ນແຫຼະ ດອກໜາໆ ອ່ອນໆ ມັນໂຕແກ່ແລ້ວ. ແມ່ນ ນີ້ໆ ແຕ່ອີນາງມັນຂາວໆ ພວກອັນພື້ນທ້ອງນະ. ນີ້ເດ້ກໍຂາວຄືກັນ. ອັນມັນສີດຳໆ ນີ້ເດ້ ດອກນີ້ນະເຮີ້ຍ ນີ້ໆ ເອີ ນະ ນະ ເອີ ເຫັນວ່າກໍໄດ້. ຈະວ່າກາຍແລ້ວບໍ່ຈັກ ຍັງບໍ່? ນີ້ກໍອ່ອນເນາະ ໄປ ບໍ່ຢາກປານໃດ. ເອີ ນີ້ໆ ນີ້ໆ ໂຕນີ້ຫະ ສອງເລີຍ ຢາກໄດ້ໂຕນີ້. ເອີ ຢາກໄດ້ໂຕນີ້ແຖມ. ອັນນີ້ເດ້? ອັນນີ້ຂີດລະ 30 ບາດ. ມັນແກງໃສ່ກັນນະນະ ໃສ່ໄຂ່ ເງິນກີບນະເທົ່າໃດລູກ? ບ້ານເຮີ້ຍ ກິນອັນແກງເຫັດບົດໃສ່ໄຂ່ມົດແດງ ຜັກຫວານຍັງແຊບແຫຼະ. ແມ່ນ ໃສ່ນ້ຳກະເບືອ ເອົາຂີດໜຶ່ງ ສົດ ໃສ່ນ້ຳບໍ່ຫຼາຍ. ໄຂ່ມົດແດງມີແລ້ວ. ວັນຈັນນັ້ນຊິກິນເຮີ້ຍ ໄປກິນຊີ້ນຊະກ່ອນ. ອັນນັ້ນບໍ່ ຂີດໜຶ່ງນະ? ປາດໂທ້ ຈ່າຍເງິນ. ໂອ້ຍ ຕາຍພີ່ນ້ອງ. ໄຂ່ມົດແດງເຮົາກໍແຍ່ມາແລ້ວ ເຮົາກໍບໍ່ໄດ້ຊື້. ຍາຍດາວພາຊື້ ຫິວໜັກແທ້ເດ້ມື້ນີ້ນະ. ຕາຍ ພາເລາະຕະຫຼາດ ຄືສີມືດໆວະ. ເປັນຕາແຊບ. ມັນຄືເປັນຕາແຊບແທ້ໝາກອັນນີ້. ໜໍ່ໄມ້ຄືຫຼາຍແທ້ວະ. ຍາຍໄປຫາຂຸດກະປູຢູ່ໃສມາຂາຍ. ເອົາເລີຍເຮີ້ຍ ມາກ່ອນບໍ່ນີ້ນະ ໝໍນີ້. ໄດ້ຍັງ ໄດ້ບັກກອກ. ໂຕເອົາມາຍັງໝາກກອກນີ້. ໝາກກອກຂອງເຮົາກໍເຕັມຕົ້ນຢູ່ ແມ່ໃຫຍ່ບໍ່ເອົາບໍ່ ຊິເກັບມາຂາຍໃຫ້. ບັກຫຼາຍໆນີ້ໝາກກອກນະ ບໍ່ໄດ້ເກັບເລີຍ. ເຮີ້ຍ ແຕ່ງໜັກເດ້. ຈັກຊິຊື້ຫຍັງອີກພີ່ນ້ອງ. ບັດນີ້ເຮົາໄດ້ເຫັດບົດແລ້ວ ເຮົາກໍຊິໄປແກງໃສ່ຂຽດນ້ອຍ ເຮົາກໍຊື້ແລ້ວ. ແນວກິນກໍຍັງຢູ່ ຫາກຄຶດຢາກອັນນີ້ ກໍເລີຍມາຊື້ອັນນີ້. ເອີ ຄຸນນ້ອງຫັ້ນນະ ເທົ່າໃດນີ້ນະ? 55. ກຳລັງວ່າ ຈະໄປເດີ ຈະໄປເດີ ອັນບັດມາຫາເດີ ກຳລັງໄປອາບມາເດີ. ຂ້ອຍໂທໄປບັດບໍ່ລາ ຕ້ອງໄດ້ເຈົ້າທີ່ລົດ ເຈົ້າບັດໄວເດ້ນະ ຂ້ອຍໄປຈອດລົດນຳໝ່ອງອັນ ເຮັດຫຍັງອະ? ຂ້ອຍ ເຈົ້ານະ ອັນໃດຮັບໂທລະສັບເຈົ້າ ເຮົານະຝັນກໍຍັງບໍ່ເຫັນຊື້ເດ້ ບໍ່ໄດ້ ເຈົ້າມາເລີຍ ຝັນສາມມື້ເລີຍ. ເຈົ້າຖືກເທົ່າໃດ? ຖືກນຳນາງ 2,000. ເກັ່ງອີ່ຫຼີ ເກັ່ງ ຊື້ນ້ອຍໆໄດ້. ຜູ້ສືບທອດແມ່ໃຫຍ່ແກ້ວກັບແມ່ໃຫຍ່ເທີນ ແມ່ນ ຄູ່ຂາ ແມ່ນສືບທອດ ຄູ່ຂາ. ອັນນີ້ກໍຕະຫຼາດແບບວ່າທຳອິດ ທັນໄດ້ມີຄົນມາດອກພີ່ນ້ອງ ມີແຕ່ແມ່ຄ້າເຂົາເຈົ້າມາ ຂອງຂາຍກໍຫຼາຍໆ ຂອງຂາຍເຍອະແຍະ ຂອງຂາຍເຍອະແຍະ. ເອົາໝາກພິກມາແດ່ແມ່ໃຫຍ່ຖົງໜຶ່ງ. ເອີ ພິກປົ່ນມາຖົງໜຶ່ງ ຂີ້ຄັນປົ່ນ. ອ້າວ ປົ່ນໃໝ່ໆສົດໆບໍ? ປົ່ນໃໝ່ໆທຸກວັນນະຄະ. ເຂົາເຈົ້າຂາຍຈຸກເທົ່າໃດ ມັນເຜົານີ້ບໍ? ມັນເຜົານີ້ຈຸກເທົ່າໃດຮະ? ແມ່ຄ້າ ຈຸກເທົ່າໃດມັນເຜົານະ? ຍາຍດາວເຈົ້າວ່າຢາກມັນເຜົາຫັ້ນເດ. ຫາໝຸ່ນນ້ຳ ຕາຕູບຕາໂປຫັ້ນນະ ໄປຫາຫຼິ້ນນ້ຳ. ບໍ່ ຊິມີສັງຫອຍແຫວນະ ໄປ ໂຕກໍໄປເບິ່ງແດ່. ເອີ ເວົ້າພື້ນກະ ເຂົາເຈົ້າບໍ່ໄດ້ມາຂາຍຫອຍບໍ? ເອື້ອຍເຫັນບໍ່ຫອຍ? ຫອຍຫຍັງນາງ? ຫອຍ ຫອຍອີ່ຫຍັງ? ຫອຍຈູບບໍ? ເອີ ຫອຍພັດນັ້ນ. ເອີ ເຮົາໄປງົມເຮົາໄດ້ໜ້ອຍໜຶ່ງ ເຮົາຊິຊື້ໄປໃສ່. ມີແຕ່ເກົ່າເຫັນເຂົາມາຂາຍຢູ່ໃດ໋. ມັນບໍ່ມີ ສາມຄົນໄດ້ກຳດຽວ ງົມຈົນຕາຕູບຕາໂປ. ເບິ່ງໆໆ ເຜົາໃຫ້ແດ່ເດີ ນີ້ ໄປເລາະເບິ່ງກ່ອນ. ໂອ້ ຕາຍ ໝາກໂມຊິຕົກ. ເຮັດອັນຊອງແຮງເດີ ເມົາເບິດເຮີ້ຍ ໂຕບໍ່ດີ. ມັນກໍວ່າຢູ່ຄືຄໍໝໍລຳນີ້ດຽວນີ້ນະ. ຍາຍດາວເບິ່ງໃຫ້ແດ່ໝາກໂມນີ້ ເບິ່ງໃຫ້ແດ່. ເອີ ຫອຍນັ້ນແຫຼະ ມື້ນັ້ນເຮົາເຫັນໃນແຈນີ້ແຫຼະ ຫອຍນະ. ບໍ່ມີຫອຍບໍ່ມື້ນີ້? ມື້ນັ້ນເຫັນໃນແຈນີ້ແຫຼະ. ບໍ່ມີເຮີ້ຍ. ອາປືບໍ່ໄດ້ມາບໍ່? ຊື້ແລ້ວບໍ່? ລຽບຮ້ອຍແລ້ວ ເມືອແລ້ວ. ເຮົາເລາະຫາຫອຍຜັດກ່ອນ. ຂຽດນະຊື້ແລ້ວ. ເອີ ພໍຊື້ແທ້ໆ ຊື້ພໍແຮງຈ້າ. ຂຽດໜ້ອຍ ນີ້ ຈັກພັນ 10 ພັນ. ແມ່ນ 10 ພັນນີ້ຊື້ ຊື້ແລ້ວກໍຊິຊື້ອີກ. ໃຊ້ສະຂຽດນອນ ບໍ່ແມ່ນຂຽດນ້ອຍ ຂຽດຊາຍຈ້າ. ຂຽດອັນນັ້ນ ມັນປົນກັນ ຂຽດປົນກັນນັ້ນ ເອີ ປົນກັນ. ອີແມ່ຊື້ເລີຍ ຊື້ສອງຖົງເລີຍ. ເອົາດອກ ເອົາດອກ ໄຂ່ມົດແດງ ແລ້ວກໍເຫັດບົດ. ຊື້ຈົນລວກໄວ້ ແລ້ວລາວມາຊື້ເຫັດບົດໄປໃສ່ບາດນີ້ນະ. ແມ່ໃຫຍ່ລາວຊື້ມີແຕ່ເຫັດຄາຄຳ ມີແຕ່ຂຽດຄາຄຳ ຄັກອີ່ຫຼີ. ຂຽດຊາຍເຮົາກໍບໍ່ດາກ ບໍ່ມີ ເຮົາເລາະຫາເບິ່ງຫອຍຊັ້ນດອກ. ຊິອ້ອມອັນນັ້ນແມ່ໃຫຍ່ ເອົາໄປຂາຍຊະ ເອົາໄປຂາຍໂລດ. ເຈົ້າຂາຍແຕ່ໃດ? ອັນກູວ່າຊິໄວ້ໃຫ້ອີນັ້ນສີ່ກ້ອນນັ້ນນະ. ຂອງໃຜ? ຂອງເຈົ້າເອງນະ? ເອົາແມ່ ເອົາ ຕົວນີ້ຂາຍກໍມັນຍັງນີ້. ເອົາໄປຜັກຕິວ ຜັກຕິວກໍເຈົ້າຫຍຸມໃຫ້ຢູ່ ໄວ້ຂາຍໂລດ. ລູກໃຊ້ ບໍ່ ກໍເຈົ້າຫຍຸມໃຫ້ເຮົາຢູ່ ເອົາໄວ້ໂລດ. ຊື້ເຫັດບົດແລ້ວກໍເຈົ້າຫຍຸມໃຫ້. ເອີ ຍ່າງມາຫາເລາະນຳກໍໄດ້ ຄັນໄດ້ອັນນີ້ ຄັນໄດ້ອັນຂີ້ເຫຼັກ ພີ່ນ້ອງເອີຍ ຂີ້ເຫຼັກ ໄດ້ຂີ້ເຫຼັກ ຈຸກລະ 20 ພັນບໍ່ ອັນນີ້ນະ? ເອີ ໄປຫັ້ນພັດແມ່ໃຫຍ່ແຊມລາວໃຫ້ສ້ອຍຂີ້ເຫຼັກ ກໍເລີຍເອົາສ້ອຍລາວ ໄປ. ເອີ ອ້ວນກິນ ໄປເມືອພີ່ນ້ອງ ມື້ນີ້ຫັ້ນນະ ເມື່ອຍ ແດດກະແດດ ແລ່ນລົງມານຳແມ່ ພັດໄປກິນນ້ຳໄດ້ບາດນີ້ ເຮັດແນວນັ້ນລົງມາໂລດ. ຄືເລີກໂຮງຮຽນໄວແທ້ເບາະ ອຸດສ່າວ່າຂ້ອຍຍ່ອງລົງມາ ຍັງນຳລົງມາຢູ່. ອີພໍ່ບອກ ໂອ້ຍ ຄົງແມ່ນ 10 ພັນເບາະ ໄປ. ລູກຄ້າແມ່ໃຫຍ່ເຮີ ໄປ ຂຶ້ນເມືອບາດນີ້ ຍັງບໍ່ທັນມີແນວກິນ ຍ່າງໄວໆ ເອີ. ຄືແນມຄັກແທ້ເຖົ້າ. ໄປ ມັນຊິອັນ ເອົາອັນ ເມືອພີ່ນ້ອງບາດນີ້ ກ້ອງມົວມົວພີ່ນ້ອງ ຮ້ອນແດດ ຕະຫຼາດ ພາກັນເລາະຕະຫຼາດພວກນີ້ ໄປ ໂອເຄພີ່ນ້ອງ ສາວຊິມີກະລົງໄປເລາະຕະຫຼາດ ໄປເລາະຊື້ເຫັດບົດ ດຽວກໍຊິມາທຳເມນູສູ່ກິນມາແລງ ຈະເປັນແກງເຫັດບົດໃສ່ຂຽດນ້ອຍ ໃສ່ໄຂ່ມົດແດງ. ດຽວລໍຊົມນຳກັນຈ້າ ມີຜັກຫວານພ້ອມ. ສາວສຸບນີ້ຊື້ຄຶດຢາກພີ່ນ້ອງ ແລ້ວກໍຊິໃສ່ນ້ຳຢານາງລົງໄປ ເຂົ້າເບືອ. ໂອເຄເດີພີ່ນ້ອງເດີ ເຈີກັນຄລິບໜ້າຈ້າ ບາຍບາຍ.